ໃຫ້ມີແຫຼະຜູ້ນັ້ນນະ. ດີໃຈນຳແຫຼະທີ່ສາວກຣຽບ ເວລາເຮົາຖ່າຍລາວກໍພໍໃຈໃນການຖ່າຍເນາະ ວ່າເດືອນນີ້ນີ້ຍັງບໍ່ທັນໄປສົ່ງດອກ ເດືອນໜ້າເດີ ເມືອບ້ານເດີ ອົດເອົາກ່ອນ ເຂົາໂທຫາ ເດືອນໜ້າວ່າອຳດາວຊິໄປສົ່ງໃຫ້ ຫຼື ສະຫວັດດີເນາະ ພີ່ນ້ອງ ຝັ່ງລາວ ຫຼືວ່າຝັ່ງໄທກໍດີ. ຕອນນີ້ເບົາໂມຍຢູ່ໃນເຮືອນຂອງຜູ້ສາວນາງຣຽບ ແລ້ວກໍເຮົາກໍຈະໄປຖ່າຍລາວເນາະ ເຮົາຈະໄປຖ່າຍນຳກັນເນາະ. ເຮົາຈະເບິ່ງວ່າຕອນນີ້ລາວກໍຄືຫຼັງແລ້ວ ຫາກະແລ້ວອາບນ້ຳພີ່ນ້ອງ ແຕ່ວ່າເຮົາກະຊິຖ້າເບິ່ງເນາະວ່າການແຕ່ງຕົວຂອງລາວເປັນແບບໃດເນາະ ເຮົາກໍຈະເບິ່ງນຳກັນ ຫຼືວ່າເຮົາຈະຖາມເບິ່ງເນາະ ເພາະວ່າໜ້າຈະມື້ອື່ນເນາະ ເບົາໂມຍກໍຈະໄປແລ້ວເນາະ ຄືຊິໄປທາງກະລຶມອີກເນາະພີ່ນ້ອງ ຊິໄປຖ່າຍທາງກະລຶມອີກເນາະ ຖ້າພີ່ນ້ອງຖ້າເບິ່ງເດີ. ໂອເຄເນາະ ເຮົາຈະໄປເບິ່ງນາງຣຽບຕໍ່ພີ່ນ້ອງ ກຳລັງຕາກເຄື່ອງພີ່ນ້ອງ ແຕ່ຍັງບໍ່ທັນແຕ່ງໂຕເດ້ ຫາກະອາບນ້ຳແລ້ວນະພີ່ນ້ອງ. ພໍດີບາງທີນີ້ເບົາໂມຍແລ້ວຊິໄປສົ່ງລາວເມືອເລີຍຮອດເຮືອນນີ້ ນີ້ເດີ ສາວຣຽບ ຫາກະກຳລັງອາບນ້ຳແລ້ວພີ່ນ້ອງ ກຳລັງຕາກເຄື່ອງ. ຈັກໜ້ອຍກໍຈຶ່ງຊິປ່ຽນເຄື່ອງ ເບິ່ງວ່າລາວຊິແຕ່ງຕົວງາມແບບໃດເນາະພີ່ນ້ອງ ແບບໃດເນາະ ສະໄຕຂອງລາວ ເຮົາກໍຈະເບິ່ງນຳກັນເນາະ. ອັນນີ້ກໍຄືລາວຫາກະອາບນ້ຳແລ້ວເນາະ ກໍຄືໄດ້ຖ່າຍສາວຣຽບຄົນເກົ່າຄົນເດີມພີ່ນ້ອງ. ເຊີນໆ ແຕ່ງຕົວງາມໆເດີ ງາມແນ່ນອນແຫຼະ ເຖິງຈະຕົວແນວໃດຄົນງາມກໍງາມຢູ່ແລ້ວ. ໄດ້ທີ່ເຊຍທີມລິເວີພູກໍຄືມັກສາວຣຽບລະເດີ. ໂອ້ ທີມອື່ນບໍ່ເຊຍບໍ່? ແມນຢູບໍ່ເຊຍບໍ່? ບໍ່ຮູ້ບໍ່? ຮູ້ແຕ່ເສື້ອເນາະ ແຕ່ໃສ່ເສື້ອຢ່າງດຽວ. ບໍ່ໜາວບໍ່? ໜາວຈັ່ງໃດພາສາເຈົ້າ? ອາຍາດ ອາຍາດ. ໂອ້ ອາຍາດ ຢາກກິນເຂົ້າເດ້ພາສາເບົາໂມຍເນາະ. ຄົນມັກງາມໆ ພີ່ນ້ອງ ຍັງໂສດຢູ່. ໂອ້ຍ ຄືຫຼາຍໆຄົນເນາະ ແມ່ນວ່າ ໂອ້ ຂໍເຟສເນາະ ແຕ່ວ່ານ້ອງລາວຍັງບໍ່ໄດ້ຫຼິ້ນເຟສເນາະ. ຄັນຜູ້ໃດຢາກໄດ້ເຟສກໍຕ້ອງຊື້ໂທລະສັບໃຫ້ນ້ອງເພິ່ນເດີ ຈຶ່ງມີໂທລະສັບຫຼິ້ນ ສະບາຍສັດຫາ. ຄັນຜູ້ໃດຢາກໄດ້ເຟສ ຕອນນີ້ຄືຍັງບໍ່ມີເຟສເດີ. ແມ່ນບໍ່? ມີແລ້ວແຕ່ບໍ່ຢາກໃຫ້. ເບິ່ງຄັກໆເດີພີ່ນ້ອງ ໜ້າຕານີ້. ອັນນີ້ອາບນ້ຳແລ້ວເນາະ ຕົວມື້ວານນີ້ເບົາໂມຍຖ່າຍຕອນນັ້ນຄືຍັງບໍ່ທັນໄດ້ອາບນ້ຳ ແລ້ວກໍເບົາໂມຍຖ່າຍຕອນທຳອິດກໍຄືຕື່ນເຊົ້າເນາະພີ່ນ້ອງ ຍັງບໍ່ໄດ້ຊ່ວຍໜ້າ ບໍ່ໄດ້ຊ່ວຍຕາເດ້ຕອນນັ້ນ. ແຕ່ວ່າຕອນນີ້ກໍຄືອາບນ້ຳອາບໃນແລ້ວເນາະພີ່ນ້ອງ ກໍຄືຕົນໂຕກໍສະອາດດີພີ່ນ້ອງ. ແຕ່ວ່າຜູ້ໃດສົນໃຈກໍ ໂອ້ ຄັກແຫຼະ ຄັນຜູ້ໃດຍັງໂສດເດີ ຈີບໄດ້ເດີ. ຕອນນີ້ເນາະ ຄືສາວຣຽບຕ້ອງການໃຫ້ມີຄົນໄປສົ່ງເດີ ຢູ່ບ້ານຮະນອງເດີ ຜູ້ໃດວ່າງເນາະ FC ຝັ່ງໄທຝັ່ງລາວກໍຢ່າເດີ ໄປສົ່ງນ້ອງເພິ່ນໄດ້ເດີ ສົ່ງໃຫ້ມັນຮອດເຮືອນເດີ. ສົ່ງບໍ່ຮອດເຮືອນລະບໍ່ໄດ້. ແມ່ນແຫຼະ ສົ່ງບໍ່ຮອດເຮືອນລະບໍ່ໄດ້ເດ້ ຕ້ອງສົ່ງຕ້ອງຮອດເຮືອນໄດ໋. ຈັກໜ້ອຍລະກໍຍັງເຂົ້າຖ້າຢູ່ເຮືອນວ່າ ອໍ ຮອດລະບໍ່ ຍັງບໍ່ເຫັນຮອດ ຮອດ 7 8 ໂມງ 9 ໂມງກໍຍັງບໍ່ເຫັນຮອດ ບໍ່ໄດ້ໄດ໋. ມໍ່ໆ ຢູ່ເມືອງກະລຶມນີ້ ແຕ່ເມືອງກະລຶມກໍບໍ່ໄດ້ໄກເນາະ. ຂ້ອຍເຫັນຢູ່ຕອນນັ້ນ ບ່າວໂມຍກຳລັງເມືອແຕ່ບ້ານຕາໜຶ່ງເນາະ ເຫັນພວກເຈົ້າຂີ່ລົດຊິງເນາະ ເຈົ້າໄປໃສ? ແມ່ນບໍ່ພວກເຈົ້າເນາະ? ແມ່ນ. ເຮົາກຳລັງຂີ່ລົດຢູ່ ແລ້ວກໍເຫັນຢູ່ອ້າຍນ້ອງເນາະ ກໍຄືແມ່ຂອງນາງຣຽບ ແລ້ວກໍອ້າຍຂອງລາວເນາະ ກຳລັງມາແຕ່ໂຮງໝໍບໍ່? ກໍໄດ້ຍິນຢູ່ໂຊນເວົ້າວ່າແມ່ເຖົ້າຕົວເອງບໍ່ສະບາຍເນາະ. ນັ້ນນະ ຕອນນີ້ເນາະ ໃຜຢາກສະໝັກໄປສົ່ງອັນນ້ອງຣຽບເນາະ ກໍສາມາດໄປສົ່ງໄດ້ເດີ. ນ້ອງເພິ່ນກຳລັງຖ້າຢູ່ເດີ FC ເດີ ທຸກຄົນທີ່ເຂົ້າມາເບິ່ງ. ແຕ່ຄືນ້ອງເພິ່ນເວົ້າແຫຼະ ໄປສົ່ງກໍຕ້ອງໄປສົ່ງຮອດເຮືອນເດ້ ບໍ່ໃຫ້ໄປສົ່ງໄດ້ ກາຍເຮືອນບໍ່ໄດ້ເດ້ ກາຍກໍບໍ່ໄດ້ເດ້ ບໍ່ຮອດກໍບໍ່ໄດ້ເດ້ ຕ້ອງຮອດເຮືອນກໍຈຶ່ງໄດ້ ໄປສົ່ງໄດ້ພີ່ນ້ອງ. ມັນກາຍອີກກໍບໍ່ໄດ້ ບໍ່ຮອດອີກກໍບໍ່ໄດ້. ກິນເຂົ້າແລ້ວລະບໍ່ຕອນນີ້? ບໍ່. ເນາະ ມີຫຍັງແນວກິນມື້ແລງ? ບໍ່ມີ. ບໍ່ມີ. ໝົດແລ້ວບໍ່ຫອຍ? ໝົດ. ໝົດແລ້ວ. ຕົວມື້ວານນີ້ໄດ້ວຽກໄດ້ຫຼາຍບໍ່ຫອຍ? ໜ້ອຍດຽວ. ອາ ຊິວມີບໍ່? ບໍ່ມີ ບໍ່ມີ. ເຮົາໄປຫາຄືນນີ້ກໍບໍ່ໄດ້ຫຼາຍ ໄດ້ຢູ່ດອກປະມານຜູ້ໜຶ່ງຫ້າຫົກໂຕ. ບໍ່ເຫັນນະ ຄິດວ່າຫຼາຍ ເມື່ອຍຫຼາຍໆ ຈົນຢາກນອນ. ເມື່ອແຕ່ໄປຫາປາກໍປະມານ 12 ໂມງຮອດນີ້ ໄດ້ນອນ 2 ໂມງ 3 ໂມງຕື່ນແຫຼະ ໄດ້ນອນໜ້ອຍດຽວຄືນນີ້. ຄືບ່າວໂມຍໄປຫາປາກໍບໍ່ໄດ້ຫຍັງພີ່ນ້ອງ. ໂອ້ ກົງຈອກເຮັດກິນແລ້ວ. ພີ່ນ້ອງ ກໍຄືເຊັ່ນເກົ່າເຊັ່ນເດີມເນາະພີ່ນ້ອງ ໄດ້ຖ່າຍສອງອ້າຍນ້ອງເດີ ແຕ່ວ່າຜູ້ນັ້ນກໍຄືມີຜົວມີລູກແລ້ວເດີ. ຄືເຂດໃນຊົນເຜົ່າເຂົາເຈົ້າກະມັກຈະ ເຂົາຈະເອົາເດີພີ່ນ້ອງ ນັ້ນ ຈະເອົາ. ຄິດຮອດບ້ານແຮງບໍ່ ຫຼືວ່າຢາກຢູ່ນີ້ເລີຍ? ຢາກເມືອ. ຢາກເມືອບໍ່? ອໍ ຄັນສົມມຸດວ່າມີຄົນໄປສົ່ງນີ້ ເຈົ້າເມືອບໍ່? ເມືອ. ອ້າວ ໃຜກໍໄດ້ບໍ່? ຢ້ານເຈົ້າບໍ່ກ້າໄປເດ້ ຄົນແປກໜ້າ ຄົນບໍ່ຮູ້ຈັກກັນນີ້ ຊິໄປສົ່ງເຈົ້າ ເຈົ້າຊິເມືອບໍ່? ຄົນບໍ່ຮູ້ຈັກ. ຄັນຄົນຮູ້ຈັກນີ້ເມືອເນາະ. ເມືອ. ອໍ ເສຍດາຍເດ້ ບໍ່ໄດ້ໄປສົ່ງ. ຄືບ່າວໂມຍກໍຢາກໄປຄືກັນເນາະ ຄືຢາກໄປສົ່ງນ້ອງເພິ່ນເນາະ ບໍ່ແມ່ນບໍ່ຢາກໄປສົ່ງ ແຕ່ວ່າບ່າວໂມຍໄປກັບໝູ່ສອງຄົນ ກໍເລີຍຂີ່ລົດບໍ່ໄດ້ພີ່ນ້ອງ. ແຕ່ວ່າຄັນບ່າວໂມຍໄປຜູ້ດຽວ ທາງນັ້ນກໍໜ້າຈະໄປສົ່ງເລີຍດອກ ບໍ່ເປັນຫຍັງດອກ ຮອດນັ້ນດອກ ເພາະວ່າບ້ານບ່າວໂມຍກໍຮູ້ ເຮືອນກໍຮູ້ແຫຼະ ເສັ້ນທາງກໍຮູ້ດີ ເພາະວ່າເຄີຍໄປບ້ານນ້ອງຣຽບເນາະ ປະມານສອງເທື່ອ ຫຼືວ່າສາມເທື່ອນີ້ແຫຼະ ໄປຫາປາຊ່ວງນັ້ນ ໄປເສຍຫຍ້າຂອງອ້າຍເຮືອກ ໄປເສຍສອງສາມມື້ແລ້ວກໍເມືອ ຢູ່ບໍ່ມ່ວນ ບໍ່ມີສັນຍານຢູ່ຫັ້ນເນາະ ຢູ່ບ້ານບໍ່ມີສັນຍານ ຕ້ອງໄປຫຼິ້ນສັນຍານຍັດ ຕ້ອງໄປແຕ່ບ້ານປະມານໄດ້ລະຫຼັກໜຶ່ງ ເຮົາຍ່າງໄປແມ່ນບໍ່? ບໍ່ຮູ້ ມັນມີຢູ່ຄົວເບື້ອງນັ້ນ ແລ້ວກໍບ່າວໂມຍຢ້ານອີ່ຫຼີ ຄົວບ້ານພວກນ້ອງ ໂອ້ຍ ຍ່າງຕຸ່ມໆໆ ຄອຍໂມເຊໂມເຊເຮັດແນວນີ້ ອ້າຍ ຂ້ອຍຈົນ ຫົວໃຈຈົນຢາກວາຍໄດ໋ ຄົວໂຕນັ້ນ ຄົວອູ່ ແມ່ນບໍ່? ເຈົ້າບໍ່ຢ້ານບໍ່ ເຈົ້າຍ່າງໄປ? ບໍ່. ໂອ້ ເຄີຍຍ່າງແລ້ວເນາະ. ເຄີຍ. ບໍ່ຢ້ານໄມ້ມັນຫັກບໍ່ ເວລາເຮົາຢຽບ? ບໍ່. ໂອ້ ບ່າວໂມຍນີ້ຢ່າເດີ ກູໄວ້ແນວນັ້ນ ເປັນຕາຢ້ານອີ່ຫຼີພີ່ນ້ອງ. ຂົວຫັ້ນກໍສູງໄດ໋ເນາະ ຄັນຕົກຫັ້ນນີ້ແລ້ວ ບໍ່ເຫຼືອດອກ ຕັ້ງບໍ່ເຫຼືອດອກ ຄັນຕົກຫັ້ນ ພະລາດກັນໜ້ອຍໜຶ່ງ ປຸບ ຢູ່ເນາະ ຕົກຫັ້ນແລ້ວເລີຍ. ນີ້ຜູ້ສາວງາມ. ນີ້ແຫຼະ ງາມເຕີບແລ້ວສາວປະຕູ. ໂອ້ຍ ບ່າວໂມຍຢາກໄປເລີຍເດ້ ສາວ ຢູ່ບ້ານຂອງສາວກຣຽບເນາະ ແຕ່ວ່າເສຍດາຍເດ້ ບໍ່ໄດ້ໄປທາງນັ້ນ. ແຕ່ວ່າຄື FC ຖາມວ່າຈັ່ງໃດວ່າສາວກະຕູຄືຢູ່ເມືອງສະໝວຍ ກໍຄືບ່າວໂມຍຈະອະທິບາຍຢູ່ນີ້ເນາະ. ຄືຕອນນີ້ນີ້ລາວເປັນຊົນເຜົ່າກະຕູເນາະ ແຕ່ວ່າເອື້ອຍຂອງລາວມາເອົາຜົວຢູ່ເມືອງສະໝວຍເນາະ ລາວກໍໄປເບິ່ງຫຼານເນາະ. ອັນນັ້ນບໍ່ແມ່ນວ່າລາວເປັນຄົນເມືອງສະໝວຍເດີ ໃນເມືອງສະໝວຍນີ້ບໍ່ມີຊົນເຜົ່າກະຕູ ມີແຕ່ວ່າປາໂກະກັບກະໂດພີ່ນ້ອງ. ປາໂກະກັບກະໂດມັນມີແຕ່ສອງຊົນເຜົ່າໃນເມືອງສະໝວຍເນາະ ແລ້ວກໍຕາໂອ້ຍກໍມີແຕ່ຕາໂອ້ຍຢ່າງດຽວເນາະ ເມືອງຕາໂອ້ຍ. ແຕ່ລາວຄືເມືອງກະລຶມເດີພີ່ນ້ອງ ທາງເຊກອງຫັ້ນແຫຼະ ແຂວງເຊກອງ ກໍຄືຊົນເຜົ່າກະຕູມີເດີ ບໍ່ອຶດເດີທາງນັ້ນເດີ. ຄັນຜູ້ໃດຢາກເບິ່ງສາວກະຕູເນາະ ຄັນເຮົາໄປທາງເຊກອງນີ້ ແຖວດັດຈຶງນີ້ ໂອ້ ເຫັນເຂົາສູບກອກເລີຍ ຜູ້ສາວແຖວນັ້ນ ຫຼາຍຄົນ ມີແຕ່ສູບກອກ ຖືໃຜຖືມັນເນາະ ເຮັດວຽກກໍບໍ່ໄດ້ ເວົ້າກັນໜ້ອຍໜຶ່ງກໍຕ້ອງຈຸກອກກ່ອນ. ໂອ້ ເສຍຫຍ້າກ່ອນ ຫຍ້າບັກຫຼາຍໆກໍຢ່າ ຕ້ອງສູບກອກກ່ອນ ຄັນບໍ່ໄດ້ສູບກອກນີ້ກໍບໍ່ໄດ້ ຮ້າຍເນາະພີ່ນ້ອງ. ນັ້ນເດ້ ຊົນເຜົ່າທາງພຸ້ນ ເພາະວ່າມັນເປັນວັດທະນະທຳຂອງເຂົາ ມັນເປັນອັນນັ້ນ. ເຮົາຊິເວົ້າວ່າບໍ່ດີກໍບໍ່ເປັນໄປບໍ່ໄດ້ ເພາະວ່າເຂົາມັກ ຄົນເຮົາມັນມັກແຕກຕ່າງກັນພີ່ນ້ອງ ແລ້ວແຕ່ຄົນມັກ ເຂົາສູບ. ການທີ່ເຮົາສູບຢານີ້ມັນບໍ່ກ່ຽວດອກວ່າອາຍຸຊິຍືນ ຫຼືວ່າຊິສັ້ນເນາະ ຄົນສູບຢາບາງຄົນກໍຢູ່ຮອດ 100 ປາຍກວ່າປີພຸ້ນກໍມີດອກ 110 120 ກໍມີດອກ. ຄົນບໍ່ສູບຢາກໍຕາຍໄວກໍມີ. ຕອນນັ້ນເຮົາບໍ່ຮູ້ດອກ. ນີ້ແຫຼະສາວກະຕູນີ້ ແຕ່ວ່າລາວບໍ່ໄດ້ສູບເດີ ກອກເດີ. ນີ້ແຫຼະ ບໍ່ໄດ້ສູບເດ້ ແຕ່ວ່າແມ່ກໍສູບເນາະ. ພໍ່ເດ້? ຄືກັນ. ນ້ອງຊາຍ? ຄືກັນ. ສູບໝົດເນາະ. ອ້າຍກໍສູບໝົດເນາະ. ມີແຕ່ພວກເຈົ້າສອງຄົນນີ້ບໍ່ສູບເນາະ. ອ້າຍເຈົ້າບໍ່? ເອື້ອຍ. ເອື້ອຍ ເອື້ອຍຜູ້ຈ່ອຍໆເນາະ. ອີຫຍັງ ອີຫຍັງລະ ຂ້ອຍລືມແຫຼະ. ອີຫຍັງໄດ້ຊື່ລາວ ແຕຣງບໍ່? ເອົາມາເນາະ ອັນ ອັນຫຽດ ອັນຫຽດ. ພວກເຂົາໄປກັນກັນນະບໍ່? ກັນ ເອຍໂລດບໍ່? ເອຍໂລດບໍ່? ເອີ ແມ່ນລະ ເອຍໂລດ. ເອີ ຂ້ອຍຈື່ລະ ເອຍໂລດເນາະ. ລາວກໍບໍ່ສູບເນາະ. ດີແລ້ວ ພວກເຈົ້າບໍ່ສູບກອກ. ເຮົາສູບມັນກໍຊິເວົ້າບໍ່ດີກໍແລ້ວແຕ່ລະ ແລ້ວແຕ່ຄົນມັກດອກໂຕນີ້ດອກ ເພາະວ່າມັນບໍ່ໄດ້ຜິດກົດໝາຍເນາະ. ຄັນສິ່ງທີ່ຜິດກົດໝາຍນີ້ກໍແມ່ນມັນບໍ່ດີ ແຕ່ວ່າສິ່ງທີ່ບໍ່ຜິດກົດໝາຍນີ້ ຍັງເປັນໄປໄດ້ ຄົນຢາກສູບກໍສູບ ບໍ່ສູບກໍແລ້ວແຕ່ ແລ້ວແຕ່ຄົນມັກເນາະ ບໍ່ຕິດອກຂໍ້ນີ້. ຕິແຕ່ເຮົາບໍ່ມັກນີ້ແຫຼະຕິ. ຈັ່ງໃດ ມັກຜູ້ບ່າວຄົນໄທ ຫຼືວ່າມັກຜູ້ບ່າວຄົນລາວ? ບໍ່ ຄືເຈົ້າເບິ່ງຫັ້ນນະ ຄືບ່າວໂມຍເນາະ ຄືບ່າວໂມຍນີ້ ບ່າວໂມຍກໍມັກຢູ່ ແບບຄົນລາວຄົນໄທ ແຕ່ວ່າຄັນຄືວ່າແບບສະເປັກແທ້ໆນີ້ ມັກຄົນອາເມລິກາພຸ້ນ ມັກຄົນຕ່າງປະເທດພຸ້ນ ແນວນັ້ນເດ້ ສະເພາະບ່າວໂມຍເດ້. ແຕ່ວ່າຄົນລາວຄົນໄທກໍມັກຄືກັນແຫຼະ ແຕ່ວ່າຄວາມມັກທີ່ແບບວ່າຄັນເລືອກໄດ້ນີ້ນະ ເລືອກຄົນອາເມລິກາພຸ້ນ ມັກຄົນຜິວແບບນັ້ນຫັ້ນນະ ຄົນສູງຄົນໃຫຍ່ຫັ້ນນະ. ແຕ່ວ່າສາວກຣຽບເດ້ ມັກຄົນໄທບໍ່? ພະເອກ ມັກເບິ່ງໜັງໄທເນາະ. ຄົນລາວເຮົາກໍງາມກັນ ໄທກໍງາມກັນ ຍັງບໍ່ຮູ້ດອກ ຕອນນີ້ຍັງໂສດຢູ່. ບໍ່ມີຫຍັງຊິເວົ້າກັບ FC ບໍ່? ຍັງອາຍໆຢູ່ເນາະ ຍັງເຂີນໆຢູ່ ເຂີນກັນຢູ່ໜ້ອຍໜຶ່ງ. ຄັນໄດ້ເມືອບ້ານປຸບນີ້ ແຕ່ລະມື້ນີ້ໄດ້ຫຼິ້ນເນັດບໍ່ເມືອບ້ານ? ຫຼິ້ນບໍ່? ບໍ່ຄ່ອຍສູ່ຫຼິ້ນເນາະ ຂີ້ຄ້ານຍ່າງໄປເນາະ. ເປັນບໍ່ ເຈົ້າຂັບລົດຈັກເປັນບໍ່? ບໍ່ເປັນ. ຄັນເປັນເຮົາຂັບລົດຈັກນີ້ກໍຍັງສະບາຍເດ້ ຂີ່ລົດແປັບໜຶ່ງຢູ່ຫັ້ນ ໄປເບິ່ງສັນຍານ ສ່ຳຊິເບິ່ງຢູ່ຫັ້ນ ກັນຢູ່ແຄມທາງ. ຄັນເຮົາໄປຂຶ້ນທາງຂົວຫັ້ນ ໂອ້ ຍາກອີ່ຫຼີ ຍຸງກັດກະພໍແຮງ ໄປເບິ່ງ ໂອ້ຍ ໝົດແຖວນີ້ ຕົບ ຕົບທາງນີ້ ຕົບທາງນີ້ ມັນກັດ ຍາກພີ່ນ້ອງ. ແຕ່ວ່າຄັນໄປເບິ່ງທາງພຸ້ນຍັງໄຄແດ່. ດອງອີ່ຫຍັງ ເຈົ້າຊິເຈະຫຼານບໍ່? ເຈົ້າຊິເຈະກຸນຮົ່ວຫັ້ນບໍ່? ທີນີ້ນະ ຕອນນີ້ອັນຄື ຂ້ອຍຊິຖ່າຍໃຫ້ດັງໆ ອີ່ຫຍັງເຈົ້າເອີ້ນນີ້ ນ້າສາວແມ່ນບໍ່? ຄັນກຸນຮົ່ວເອີ້ນນີ້ ຖືກບໍ່? ນ້າສາວແຫຼະ ໃຫ້ນ້າສາວເຈົ້າດັງກ່ອນ. ຕອນນີ້ເນາະ ກໍຄົນເບິ່ງກໍຫຼາຍເຕີບແລ້ວເດ້ ແຕ່ດີໃຈນຳທີ່ມີຄົນເບິ່ງເນາະ ກໍຄືກໍຫຼາຍ ສະເພາະບ່າວໂມຍບໍ່ເຄີຍເຮັດຄລິບ ຄົນເບິ່ງກໍຫຼັກພັນແລ້ວເນາະພີ່ນ້ອງ ຄື 2000 ແລ້ວກໍຄລິບໂຕບ່າວໂມຍເອົາລົງອີກໂຕ ຕອນນີ້ກໍປະມານ 14 ຊົ່ວໂມງເນາະ ຄົນເບິ່ງກໍປະມານ 400 ປາຍ ຫຼືວ່າ 500 ນີ້ແຫຼະ. ແຕ່ຂໍຄລິບນີ້ເນາະ ຂໍໃຫ້ມີຄົນຕິດຕາມເນາະ ປະມານຈັກ 200 ກວ່າຄົນເນາະ ຫຼືວ່າ 500 ກໍດີເນາະ ໃຫ້ມັນຜ່ານເລີຍເນາະ ໃຫ້ຜ່ານຜູ້ຕິດຕາມເລີຍ ບ່າວໂມຍເນາະ. ກໍຢາກໃຫ້ເນາະ ທຸກຄົນທີ່ເຂົ້າມາເບິ່ງເນາະ ກໍຝາກຕິດຕາມແດ່ເດີ ແລ້ວກໍຝາກເມັ້ນແດ່ໃນຫັ້ນເນາະ ສາມາດທັກທາຍກັນໄດ້ເນາະ ເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຄືບ່າວໂມຍກໍທໍ້ເນາະ ເພາະວ່າໃນການຕັດຄລິບກໍຍັງຕັດຍັງບໍ່ໄດ້ເປັນປານໃດ ກໍຍັງຕັດຊ້າອີ່ຫຼີຈົນກວ່າມັນຊິແລ້ວພີ່ນ້ອງ. ແລ້ວກໍໂທລະສັບກໍບໍ່ຄ່ອຍດີເນາະ ຂະໜາດກ້ອງນີ້ກໍຍັງຕິດໜີ້ໝູ່ເນາະ ຕິດໜີ້ໝູ່ຊື້ກ້ອງຖ່າຍເອົາເນາະ ເພາະວ່າບ່າວໂມຍກໍມັກ ເວລາເຮົາໄປໃນເຂດຊົນນະບົດ ເຮົາກໍເຫັນຫັ້ນນະ ເຫັນວິວເນາະ ຫຼືວ່າເຫັນສາວໆໃນເຂດຊົນນະບົດ ກໍມີແຕ່ຄົນງາມໆແບບນີ້ແຫຼະ ມີແຕ່ຄົນງາມໆແບບນີ້ແຫຼະ. ໂອ້ ລາວຄິດໃນໃຈຢາກຖ່າຍຫັ້ນນະ ແຕ່ວ່າເຮົາຖ່າຍຢູ່ໂທລະສັບ ຄືຄລິບໂຕເກົ່າ ຄັນທຸກຄົນທີ່ເຂົ້າມາເບິ່ງຢູທູບຂອງບ່າວໂມຍເນາະ ຢູ່ລຸ່ມເນາະ ກໍຄືບ່າວໂມຍໄດ້ຖ່າຍໃນໂທລະສັບ ມັນບໍ່ໄດ້ກັນສັ່ນຫັ້ນນະ ເວລາເຮົາຖ່າຍຕຶງໆ ມັນແບບ ມັນສັ່ນເລີຍຫັ້ນນະ ມັນບໍ່ຄັກ. ແຕ່ວ່າຄັນແບບນີ້ຫັ້ນນະ ຄັກຄັກ ພີ່ນ້ອງເບິ່ງຫັ້ນນະ ມັນເປັນແບບ ມັນແຈ້ງແບບ ມັນເປັນຄືທຳມະຊາດເລີຍນະນີ້ ມັນບໍ່ໄດ້ມີດອກວ່າ ມັນບໍ່ແມ່ນຫັ້ນນະພີ່ນ້ອງ. ອັນນີ້ກໍຄືຜິວບໍ່ໄດ້ທາ ທາຜິວຕິ ບໍ່ໄດ້ທາບໍ່? ບໍ່. ໂອ້ ບໍ່ໄດ້ທາເນາະ. ອີ່ຫຍັງຫັ້ນ ແປ້ງບໍ່ໄດ້ທາບໍ່? ບໍ່ແມ່ນແປ້ງ ຄຣີມບໍ່ໄດ້ທາບໍ່? ພອນບໍ່? ບໍ່ໄດ້ທາບໍ່? ບໍ່. ໂອ້ ແຕ່ວ່າໜ້າຂອງນ້ອງກໍຍັງສົດໃສດີເນາະພີ່ນ້ອງ ໜ້າຮັກໜ້າແພງຢູ່ພີ່ນ້ອງ. ໂອ້ ຜູ້ໃດທີ່ໄດ້ ເປັນແຟນກັບນ້ອງກຣຽບ ອັນນີ້ກໍຄືໂຊກດີແຫຼະພີ່ນ້ອງ. ຜູ້ໃດກໍຈີບໄດ້ລາວກໍຄື ໂອ້ຍ ໂຊກດີແລ້ວ ໄດ້ເມຍງາມແລ້ວ ງ່າຍໆຊະ. ນັ້ນແຫຼະ ຖ້າວ່າພີ່ນ້ອງຄົນໃດທີ່ສົນໃຈເນາະ ຢາກມາຈີບເນາະ ກໍສາມາດທັກຫາບ່າວໂມຍໄດ້ເນາະ ບ່າວໂມຍຊິພາໄປຫາເນາະ. ກໍຄືວ່າບ້ານລາວຢູ່ໃສຢູ່ໃສເນາະ ບ່າວໂມຍຊິພາໄປເອງພີ່ນ້ອງ. ຖ້າຜູ້ໃດທີ່ສົນໃຈ ສົນໃຈນ້ອງແທ້ໆໃດ໋ ບໍ່ແມ່ນມາຕົວະຊື່ໆໃດ໋ ມາຕົວະຊື່ໆແລ້ວບໍ່ໄດ້ໃດ໋ ຕ້ອງຮັກແທ້ໃດ໋ ຮັກດຽວໃຈດຽວໃດ໋ ນ້ອງເພິ່ນຈຶ່ງຊິຍອມເປີດໃຈເນາະ ແຕ່ຍັງບໍ່ຮູ້ເທື່ອ. ຕອນນີ້ນ້ອງເພິ່ນກໍອາຍຸ 14 ປີ 15 ປີ 16 ປີ ເອື້ອຍລາວເອົາຜົວ 16 ປີເນາະ. 17 17 ເນາະ 17 ປີເອື້ອຍຈະເອົາຜົວ ບັດເຈົ້ານີ້ກໍ 17 ໜ້າຊິເອົາດອກ ແຕ່ບໍ່ອຶດດອກ ຂ້ອຍຢ້ານຄົນແຖວຫານ້ອງຫັ້ນແຫຼະເອົາກ່ອນ ແຖວບ້ານອີ່ຫຍັງໃກ້ໆຫັ້ນ ຄົນຊິເອົາກ່ອນ. Ngày mới tắt bé. Ngày tắt lơ, ngày anh lơ, mà lên anh. Mà khăn ngày dục, thì cô ngày tắt cho bà. Hả? Còn dục. Ngày được cho bà. Trời. Thế này. ກໍຊອຍລະ ຄັນງາຍຢູ່ ຫາກໍງາຍຕັກຈະຣາວ ເວລານ້ອງ. ບໍ່ເຂົ້າໃຈ ເວົ້າພາສາລາວເບິ່ງ. ເວົ້າບໍ່ເຂົ້າໃຈພາສາຊາວກຣຽບເນາະ ລະວ່າ ໂອ້ ກໍເຂົ້າໃຈຢູ່ໜ້ອຍໜຶ່ງ ແຕ່ວ່າບໍ່ເຂົ້າໃຈ ເພາະວ່າບ່າວໂມຍເປັນຊົນເຜົ່າກະໂດ ແລ້ວກໍຊາວກຣຽບກໍເປັນຊົນເຜົ່າກະຕູເນາະ ເຮົາເວົ້າບໍ່ເຂົ້າໃຈກັນເນາະ. ແຕ່ວ່າພາສາກາງກະ ຊາວກຣຽບກະຮູ້ຢູ່ ແຕ່ວ່າເຂີນໆໜ້ອຍໜຶ່ງເນາະ. ຈະລອງເວົ້າພາສາລາວໄດ້ຕິສ່ຳນັ້ນ? ໄດ້ບໍ່? ບໍ່ຮູ້ ຄືຊາວກຣຽບວ່າບໍ່ຮູ້ເນາະ ບັດແລ້ວກໍຈຶ່ງຮູ້ຫັ້ນນະ. ຖ້າບ່າວໂມຍໄດ້ໄປສຳພາດຕະຫຼອດເນາະ ໄດ້ໄປຖ່າຍນ້ອງຕະຫຼອດເນາະ ນ້ອງລາວກໍຄືຊິຮູ້ດອກພາສາລາວ. ຮູ້ນະ ເຈົ້າຮຽນຫ້ອງໃດ? ລຸ້ນ ປ.4. ປ.4. ຂຽນໄດ້ບໍ່ໜັງສື? ໄດ້. ອ່ານໄດ້ເນາະ? ໄດ້. ໄດ້ແຫຼະ ສ່ຳນັ້ນ ປ.4 ປ.4 ກໍເກັ່ງເຕີບໄດ໋ ອ່ານໄດ້ນີ້. ບ່າວໂມຍນີ້ອ່ານໄດ້ນີ້ ປ.4 ປ.5 ນັ້ນແຫຼະ ອ່ານໄດ້ອີ່ຫຼີ. ຈົນຮຽນຮອດ ມ.1 ພໍດີ ມ.1 ກໍເລີຍໄດ້ອອກຈາກໂຮງຮຽນໄປ ກໍເລີຍໄປຫາເຮັດວຽກເຮັດງານພີ່ນ້ອງ ເພາະວ່າທາງບ້ານກໍບໍ່ມີເງິນໃນການຮຽນຕໍ່ ກໍເລີຍໄດ້ອອກຈາກໂຮງຮຽນເນາະ. ແຕ່ວ່າຕອນນີ້ກໍຄືບ່າວໂມຍກໍອາຍຸເຖົ້າແລ້ວເດີ ຕອນນີ້ເດີ 26 ປີແລ້ວຕອນນີ້ບ່າວໂມຍເນາະ. ກໍຄືບໍ່ມີສິດດອກວ່າຊິຈີບພວກນ້ອງໆ ບໍ່ມີດອກ. ແຕ່ກໍວ່າຜູ້ໃດທີ່ຍັງໂສດຫັ້ນນະ ຄືສົມມຸດວ່າຢາກໄດ້ເມຍເນາະ ຫຼືວ່າຢາກຈີບ ຢາກມີແຟນເປັນຂອງຕົວເອງ ກໍສາມາດໄປຈີບໄປລົມນ້ອງເພິ່ນໄດ້ເນາະ. ແຕ່ເວລາໄປຫາຢ່າລືມຂອງຝາກຂອງຕ້ອນໃຫ້ນ້ອງເພິ່ນແດ່ເດີ ເພື່ອເປັນກຳລັງໃຈໃຫ້ນ້ອງເພິ່ນມີແຮງເນາະ. ກໍຄືມື້ນີ້ເນາະ ນ້ອງເພິ່ນກະ ບ່າວໂມຍຂໍຖ່າຍເນາະ ຊາວກຣຽບກະເມື່ອຍເນາະ ຢືນເນາະ ມີແຕ່ຍິ້ມຕະຫຼອດ ແຕ່ວ່າກໍວ່າຊ່ວຍບ່າວໂມຍໜ້ອຍເນາະ ຊ່ວຍກ່ອນ ຊ່ວຍກ່ອນ ອົດອ່ອນ ອົດກ່ອນ ໃຫ້ບ່າວໂມຍຜ່ານກ່ອນເນາະ. ບ່າວໂມຍມີລາຍໄດ້ເນາະ ກໍຄືຊິຊ່ວຍນ້ອງເພິ່ນເນາະ ແຕ່ວ່າຕອນນີ້ກະຊ່ວຍໄດ້ເນາະ. ຄັນມີຫຍັງກໍສາມາດທັກຫາກັນໄດ້ເນາະ ຫຼືວ່າບອກກັນໄດ້ເນາະພີ່ນ້ອງ ເຮົາເປັນພີ່ນ້ອງກັນຫັ້ນນະ. ເພາະວ່ານ້ອງຊາຍຂ້ອຍຫັ້ນນະ ເອົາເອື້ອຍລາວຫັ້ນນະ ປະມານນັ້ນແຫຼະ ເອົາເອື້ອຍລາວແມ່ນແຫຼະ. ແຕ່ລາວກໍເປັນແບບນ້ອງເມຍຫັ້ນນະ ນ້ອງເມຍຂອງນ້ອງຂອງຂ້ອຍເນາະ ນ້ອງຊາຍຂອງຂ້ອຍ. ແຕ່ວ່າບ່າວໂມຍກໍຄືມີແລ້ວເນາະ ມີແລ້ວເນາະ ຄືມີແຕ່ງງານແລ້ວ ເວົ້າງ່າຍຊະ. ເລີຍຜູ້ບ່າວມັກວ່າ ໂອ້ຍ ຜູ້ບ່າວເນາະ ມີບໍ່ອາບນ້ຳ. ນີ້ແຫຼະວິວທຳມະຊາດເນາະ ກໍຄືບ່າວໂມຍກໍໄດ້ຖ່າຍແຕ່ນາງກຣຽບຜູ້ດຽວເນາະ ກໍຄືບໍ່ໄດ້ໃຫ້ພີ່ນ້ອງເບິ່ງທຳມະຊາດລອບໆເນາະ. ອັນນີ້ກໍຄືທຳມະຊາດລອບໆ ທີ່ພີ່ນ້ອງເຄີຍເບິ່ງເຄີຍຊົມ ທີ່ບ່າວໂມຍໄດ້ຖ່າຍເນາະ. ງຽບສະຫງົບອີ່ຫຼີພີ່ນ້ອງ ມີແຕ່ບ່າວໂມຍກັບສາວກຣຽບແຫຼະຢູ່ໃນຕອນນີ້ເນາະ. ແຕ່ວ່າເອື້ອຍຂອງສາວກຣຽບກໍໄປນັ່ງຫຼິ້ນຢູ່ພຸ້ນ. ໂອເຄເນາະ ເຮົາກະ ຄືບ່າວໂມຍກະໄດ້ບອກໃຫ້ສາວກຣຽບນັ່ງຢູ່ບ່ອນຄັນໄດອີກເນາະພີ່ນ້ອງ ເພາະວ່າຢ້ານລາວເມື່ອຍ ລາວນັ່ງຢູ່ພຸ້ນເນາະ ລາວຢືນເອົາເນາະ ຄືໃຫ້ລາວນັ່ງອີກເນາະ. ກໍຄືບ່າວໂມຍກະວ່າມື້ອື່ນເນາະ ບ່າວໂມຍກໍຈະເດີນທາງໄປທີ່ເມືອງກະລຶມເນາະ ແຕ່ວ່າບ່າວໂມຍກໍຕ້ອງຂໍໂທດຂໍອະໄພທີ່ບໍ່ໄດ້ໄປສົ່ງນ້ອງເພິ່ນເນາະ ຄືນ້ອງເພິ່ນກໍຢູ່ເມືອງກະລຶມເນາະ ແຕ່ວ່າບ່າວໂມຍກໍໄປນຳໝູ່ຫັ້ນນະ ກໍເລີຍມັນເຕັມລົດຫັ້ນນະ ເພາະວ່າບໍ່ມີລົດ ມີແຕ່ຄັນດຽວຫັ້ນນະ. ມີຢູ່ລົດ ແຕ່ວ່າລົດບ່າວໂມຍມັນບໍ່ມີເອກະສານຫັ້ນນະ ເຮົາບໍ່ສາມາດທີ່ຈະໄປໄດ້ ເພາະວ່າບ່າວໂມຍຕ້ອງໄປຮັບພ ນັດອັນຢູ່ສາລະວັນ ພີ່ນ້ອງ ກໍເລີຍວ່າຊິໄປເມືອງກະລຶມນຳກັນນະ ນັ້ນກໍເລີຍບໍ່ໄດ້ໄປສົ່ງ. ຖ້າວ່າເທື່ອໜ້ານ້ອງເພິ່ນຍັງຢູ່ເຮືອນຂອງນ້ອງຊາຍຂອງຂ້ອຍເນາະ ຂ້ອຍກໍ ຄັນບໍ່ມີຄົນໄປສົ່ງ ຂ້ອຍກໍຊິໄປສົ່ງເລີຍ ຂ້ອຍກໍຊິໄປຖ່າຍຄລິບໃນໝູ່ບ້ານນັ້ນເລີຍ ພໍດີໃຫ້ພີ່ນ້ອງໄປເບິ່ງໝູ່ບ້ານຂອງສາວກຣຽບເນາະ ວ່າເຂົາເຈົ້າເຮັດຫຍັງຕອນແລງ ຕອນເຊົ້າເຂົາເຈົ້າເຮັດຫຍັງ ເປັນວິຖີຊີວິດຂອງເຂົາເປັນແນວໃດເນາະ ກໍຢາກໃຫ້ມາເບິ່ງ ຫຼືວ່າມາຊົມນຳກັນເນາະ ທຸກຄົນທີ່ເປັນ FC ຂອງບ່າວໂມຍເນາະ ຈະໄດ້ເຂົ້າມາເບິ່ງເນາະ. ບໍ່ເມື່ອຍບໍ່ ນັ່ງແບບນີ້ບໍ່ເມື່ອຍບໍ່? ເມື່ອຍນີ້ຈັ່ງໃດພາສາພວກເຈົ້າ? ອາວ ອາວ. ບັດບໍ່ເມື່ອຍເດ້? ອາເຍາະ ອາວ ອາເຍາະ ວ່ານັ້ນແຫຼະ. ພາສາພວກເຈົ້າກັບພາສາຕາໜຶ່ງ ເຈົ້າເຄີຍໄປບ້ານຕາໜຶ່ງບໍ່? ບໍ່ເຄີຍເລີຍເນາະ. ກັນດອນນີ້ຍັງບໍ່ເຄີຍໄປເນາະ. ບໍ່. ຕັງປະເດ້? ບໍ່. ບ້ານລິງເດ້? ບໍ່. ມີແຕ່ຢູ່ເຮືອນ. ນ້ອງເພິ່ນຍັງບໍ່ເຄີຍໄປເນາະ ແຕ່ວ່າບ່າວໂມຍກໍຄືໄປໝົດແຖວເຂດກະລຶມຫັ້ນນະ ຄືໄປຖ່າຍຢູທູບນີ້ນະ ເພາະວ່າຕອນນັ້ນກັບບ່າວໂມຍກໍຊ່ອງຕົວເກົ່າຫັ້ນນະ ກໍເລີຍລືມລະຫັດ ກໍເລີຍເຂົ້າບໍ່ໄດ້ຫັ້ນນະ ກໍເລີຍບໍ່ໄດ້ລົງ. ໂທລະສັບມັນຕາຍກ່ອນພີ່ນ້ອງເອີຍ ໂທລະສັບຖືກໆ ລາຄາກໍພຽງແຕ່ 4000 ບາດນີ້ແຫຼະ ກໍເລີຍຫຼິ້ນກັນໜ້ອຍໜຶ່ງແປັບດຽວ ແລ້ວກໍເລີຍໂທລະສັບຕາຍກ່ອນພີ່ນ້ອງ. ແຕ່ວ່າຕອນນີ້ກໍໂທລະສັບຕອນນີ້ກໍປະມານ 4000 ບາດຄືເກົ່າພີ່ນ້ອງ ບໍ່ມີເງິນຄືເກົ່າ ຊື້ແຕ່ໂຕຖືກໆຫັ້ນແຫຼະ. ຄືໄດ້ເວົ້າເນາະ ບໍ່ແມ່ນວ່າບ່າວໂມຍຊິເວົ້າເປັນແນວອື່ນ ເວົ້າຄວາມຈິງດອກ. ຄືກ້ອງນີ້ກໍຊື້ກ້ອງມືສອງຂອງໝູ່ເນາະ ໝູ່ຂາຍຕໍ່ກໍປະມານ 8000 ບາດນີ້ແຫຼະພີ່ນ້ອງ 8000 ບາດນີ້ແຫຼະເຂົາຂາຍ. ແຕ່ວ່າບ່າວໂມຍກໍຢາກໄດ້ອີ່ຫຼີກ້ອງ ເພື່ອຢາກຖ່າຍ ຢາກໃຫ້ FC ເນາະ ທຸກຄົນທີ່ເຂົ້າມາເບິ່ງ ຢາກໃຫ້ເບິ່ງແຈ້ງໆ ຄືໜ້າຕາສາວຣຽບເນາະ ສາວກຣຽບເນາະ ກໍຄືພີ່ນ້ອງໄດ້ເຫັນນີ້ແຫຼະ ຄວາມງາມຂອງນ້ອງເພິ່ນເນາະ ກໍຄືເຮົາເຫັນນີ້ແຫຼະ ງາມ ໜ້າຮັກດີເນາະ ແຈ້ງດີເນາະ. ຄັນເຮົາ ມັນເປັນແບບໃດກໍເປັນແບບນັ້ນເລີຍເນາະ. ແຕ່ວ່າຄັນເຮົາຖ່າຍຢູ່ໂທລະສັບແອນດຣອຍຄືບ່າວໂມຍເນາະ ໂອ້ຍ ບໍ່ເປັນຕາເບິ່ງພີ່ນ້ອງ ມັນບໍ່ຄັກອີ່ຫຼີພີ່ນ້ອງ. ແຕ່ວ່າແບບນີ້ຄັກຢູ່ ສ່ຳຊິເບິ່ງແລ້ວນີ້ພີ່ນ້ອງ. ຂ້ອຍເຊື່ອວ່າຕ້ອງມີຄົນມາເບິ່ງສາວກຣຽບນີ້ປະມານສອງສາມລອບຄົນໜຶ່ງ ເພາະວ່າກໍຢາກເບິ່ງຫັ້ນນະ. ຈັ່ງໃດລະ ເມື່ອຍ ຂ້ອຍລືມແລ້ວພາສາ. ອາວເນາະ. ຢາກກິນເຂົ້ານີ້ແນວໃດ? ຈາເປີຍ ຈາເປີຍ ບັດໜາວບັດອາຍາຍເນາະ. ພາສາບ່າວໂມຍບັດອາຍາຍນີ້ຢາກກິນເຂົ້າເລີຍ. ຈັ່ງນັ້ນພໍດີໄປຢູ່ພຸ້ນວ່າຢາກກິນເຂົ້າ ກໍຄິດວ່າແນວໃດ ອາຍາຍແນວໃດ ລືມແລ້ວ. ອາຍາຍ ອາຍາຍນີ້ຂີ້ຄ້ານບໍ່? ອາຍາຍ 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 ໜາວບໍ່? ເອີ ແມ່ນແຫຼະ ໜາວເນາະ. ແຕ່ວ່າພາສາບ່າວໂມຍຢາກກິນເຂົ້າ. ພໍດີຄັນຂ້ອຍວ່າໄປຢູ່ພຸ້ນກໍເລີຍວ່າຢາກກິນເຂົ້າ ກໍຄິດວ່າເຮົາໜາວ. ພໍດີເຂົາເອົາໃຫ້ຜ້າຫົ່ມໃຫ້ຕຸ້ມເນາະ ພໍດີເຂົາບໍ່ເອົາໃຫ້ເຂົ້າໃຫ້ກິນ ຕາຍແລ້ວ. ຄັນວ່າເຮົາບໍ່ຮູ້ພາສາອີ່ຫຼີ ຄັນພາສາລາວກໍເວົ້າບໍ່ເຂົ້າໃຈກັນນີ້ຍາກເດ້. ບໍ່ມ່ວນເນາະ ຢູ່ນີ້ເນາະ ບໍ່ມີໝູ່ເນາະ ບໍ່ມີຜູ້ສາວເນາະ. ແຕ່ມີແລ້ວຜູ້ສາວເອື້ອຍຢູ່ ເວົ້ານຳເອື້ອຍ ມີຫຍັງກໍເວົ້ານຳເອື້ອຍ. ຫຼືວ່າມ່ວນບໍ່ຢູ່ນຳເອື້ອຍ? ຢູ່ບ້ານມີໝູ່ບໍ່? ມີ. ຜູ້ສາວຄືກັນບໍ່? ມີ. ອໍ ຢູ່ໃສ ຜູ້ສາວເຮືອນຫຼັງໃດ? ໝູ່ຫຼາຍ. ຂອງອາເປີ້ມຫັ້ນ ນ້ອງສາວລາວກໍຍັງບໍ່ໄດ້ເອົາຜົວ ຜູ້ນັ້ນຊື່ຈັ່ງໃດລະ ຂ້ອຍລືມ. ກະແດະ ກະແດະ. ຕາຍແລ້ວ ຊື່ຫັ້ນ ໃຜຕັ້ງໃຫ້ຊື່ກະແດະ? ແມ່ນບໍ່ ຊື່ລາວກະແດະ? ແມ່ນ. ກະແດະ. ຕະຫຼົກ ຕະຫຼົກແຫຼະ. ລາວກໍງາມຢູ່ໃດ໋ ລາວໃດ໋. ຂ້ອຍກໍເຄີຍຖ່າຍຕອນນັ້ນ ຂ້ອຍຖ່າຍຄລິບສັ້ນ ໂທລະສັບ. ຈັກປີລະລາວ? 18. 18 ປີເນາະ. 18 17. ຍັງບໍ່ມີຜົວເນາະ. ຈະມີແຟນແລ້ວເນາະ. ບໍ່ມີຜົວ ບໍ່ມີ ແຟນມີ ມີແຕ່ມີແຟນເນາະ. ຜົວບໍ່ມີ ມີແຕ່ແຟນ. ອໍ ມີແຟນກໍດີ ບໍ່ມີກໍໄດ້. ມີແລ້ວມັນຍາກ ຄິດຮອດຈັກໜ້ອຍ. ຄືນ້ອງຂ້ອຍແຫຼະ ຄັນມີແຟນຢາກເອົາເມຍນີ້ກໍຍາກ ຫຼາຍຢ່າງ. ແຕ່ວ່າຄັນຮັກກັນມັກກັນກໍບໍ່ເປັນຫຍັງດອກ ເອົາກັນໂລດ. ມານະເດີ ຄັນບ່າວໂມຍວ່າງວຽກນະ ບໍ່ແມ່ນວ່າງດອກ ຕັ້ງໃຈໄປສົ່ງໂລດ. ຄັນເມືອແຕ່ພຸ້ນ ຄັນຍັງບໍ່ໄດ້ມີໃຜໄປສົ່ງ ກໍຊິໄປສົ່ງເລີຍ ຊິໄປຖ່າຍຄລິບເລີຍ. ພໍດີຊິເຮັດຄລິບທີ່ເຮົາກຳລັງ ຕອນນີ້ເນາະ ເຮົາກຳລັງຊິເມືອບ້ານເນາະ ພໍດີຊິໄດ້ເຮັດຄລິບອີກ ເຮັດຄລິບຍາວໆເລີຍ ເດີນທາງ ຖ່າຍເອົາ ກຳລັງເດີນທາງ. ແຕ່ກໍຢ້ານຊ່ວງນີ້ຝົນຕົກເດ້ທາງກະລຶມນີ້. ເຈົ້າບໍ່ໄດ້ໂທແມ່ບໍ່? ອໍ ໄຄແນ່ລະຕິ ແມ່ເຈົ້າເຈັບຕີນ ເຈັບເລີຍຕະປູ ໄຄແນ່ລະເນາະ. ດີລະ ດີໃຈນຳ. ໄປຢຽບເຫຼັກຕະປູນີ້ອັນຕະລາຍແຫຼະ ຢ້ານເຫຼັກຕະປູໂຕມັນເກົ່າ ຫຼືວ່າເຫຼັກຕະປູໃໝ່? ບໍ່ແມ່ນເຫຼັກຕະປູ ບໍ່ແມ່ນ ຕັ້ງມັນເປັນເລີຍເນາະ. ຢຽບນ້ຳ. ໂອ້ ຢຽບນ້ຳເນາະ. ນ້ຳຍາວບໍ່ ນ້ຳນັ້ນ ໄດ້ບໍ່ສ່ຳນີ້? ສ່ຳນີ້ເນາະ ຍາວນະພີ່ນ້ອງ. ກໍຄືແມ່ລາວຢຽບແລ້ວມັນຊອດເລີຍເນາະ ລາວກໍເລີຍເຈັບໄດ້ບໍ່ປະມານເດືອນໜຶ່ງເນາະ ລາວເຈັບ ຫຼືວ່າ 2 ເດືອນ? 2 ເດືອນເນາະ ສອງສາມ. ພໍດີມື້ນັ້ນນີ້ ຕອນຂ້ອຍໄປນີ້ກໍເຫັນຢູ່ເຈົ້າມາເກັບ ມາແຕ່ເກັບກາເຟນະ ແຕ່ເຈົ້າເມືອກາງຄືນ ພໍດີເຮົາກໍອອກໄປຕອນແລງຄືກັນ ເຮົາເມືອ. ຜູ້ນັ້ນໄປຮັບອ້າຍເຈົ້າ ຜູ້ເມຍລາວເສຍຕອນນັ້ນ ແມ່ນບໍ່? ຜູ້ນັ້ນບໍ່ໄປຮັບເຈົ້າ? ລາວຂີ່ໄວອີ່ຫຼີ ລົດຕົງໆໆໆໆ. ແລ້ວຜູ້ນັ້ນກໍຄືເອື້ອຍເຈົ້າຜູ້ນັ້ນແມ່ນບໍ່? ຜູ້ໃດອ້າຍກວ່າກັນ? ນາງແມ່ອີມີນີ້ກັບຜູ້ນັ້ນຫັ້ນນະ ຜູ້ເມຍລາວຕາຍຫັ້ນ ຜູ້ໃດອ້າຍ? ຜູ້ນັ້ນ ຜູ້ນັ້ນບໍ່? ຜູ້ນັ້ນ. ແລ້ວຜູ້ນັ້ນກໍຈຶ່ງຜູ້ນີ້? ບໍ່ແມ່ນ. ຜູ້ໃດອີກ? ແມ່ໂລດ. ແມ່ອາໂລດຫັ້ນ? ຂ້ອຍຄິດແລ້ວຜູ້ນັ້ນກັບຜູ້ນີ້ເດ້ ແລ້ວແມ່ອາໂລດກໍຈຶ່ງຜູ້ນີ້. ແມ່ນ. ເອີ ແລ້ວຜູ້ນີ້ແລ້ວກໍເຈົ້າ? ບໍ່ແມ່ນ. ຜູ້ໃດອີກ? ເອີ ຜູ້ນັ້ນຜູ້ຈ່ອຍໆຫັ້ນຫວາ? ເອີ. ຜູ້ນັ້ນແຫຼະວຽກຢາກໄດ້ ເພາະວ່າເຈົ້າບໍ່ຢາກໄດ້ຜູ້ນີ້ ເຈົ້າຢາກໄດ້ຜູ້ນັ້ນບໍ່ວຽກ? ໂອ້ຍ ລາວວ່າ ອາຍນາ ວຽກແຫຼະ ຊິຄິດຮອດນີ້ ບ່າວໂມຍກໍຄິດຮອດແຫຼະ ຄັນເຈົ້າເມືອນີ້ ບໍ່ໄດ້ຖ່າຍແຫຼະ. ອັນນີ້ກໍດີໃຈແຫຼະທີ່ບ່າວໂມຍໄດ້ຖ່າຍເຈົ້າເນາະ. ຄັນບໍ່ໄດ້ຖ່າຍນີ້ກໍຄືຍອດວິວຍອດດູນີ້ກໍຄືຊິບໍ່ໄດ້ມີດອກ. ແຕ່ວ່ານີ້ກໍໄດ້ຖ່າຍສາວກຣຽບເນາະ ກໍເລີຍມີຄົນເບິ່ງຄົນຊົມເນາະ ກໍດີໃຈນຳເນາະ ບ່າວໂມຍ. ໃຫ້ມີແຫຼະຜູ້ນັ້ນນະ. ດີໃຈນຳແຫຼະທີ່ສາວກຣຽບ ເວລາເຮົາຖ່າຍລາວກໍພໍໃຈໃນການຖ່າຍເນາະ. ແຕ່ວ່າລາວຟັງນີ້ລາວເຂົ້າໃຈຢູ່ເດີພີ່ນ້ອງ ແຕ່ວ່າລາວກໍຊິເວົ້າຄືນກໍບໍ່ໄດ້ອີກເນາະ. ເອີ ຄືຕອນນີ້ແຫຼະ ອັນນີ້ແຫຼະເປັນສິ່ງສຳຄັນໃນການເຮົາຮຽນນະພີ່ນ້ອງ. ແຕ່ວ່າເຮົາຮຽນຫຼາຍເນາະ ເພາະວ່າເຮົາຢູ່ປະເທດລາວເນາະ ເຮົາເປັນປະຊາຊົນລາວເນາະ ເຮົາກໍຕ້ອງຮຽນພາສາລາວ. ຜູ້ບ່າວມັກ ບ່າວໂມຍໄດ້ຢູ່ກັບສາວກຣຽບນະພີ່ນ້ອງ ແລ້ວກໍເລີຍໄດ້ສຳພາດລາວເນາະ ໄດ້ເວົ້ານຳລາວເນາະ. ແຕ່ວ່ານ້ອງເພິ່ນກະເປັນຄົນໃຈດີເນາະ ເວລາເຮົາເວົ້າລາວ ເຖິງວ່າລາວເມື່ອຍເນາະ ລາວກໍຍອມຢູ່ເນາະ. ແຕ່ວ່າຕອນນີ້ກໍຄືສາວກຣຽບຢາກເມືອບ້ານເນາະ ແຕ່ວ່າຍັງບໍ່ມີລົດ ບໍ່ມີໃຜໄປສົ່ງເນາະ. ແຕ່ວ່າບ່າວໂມຍວ່າຄັນບໍ່ມີໃຜໄປຮັບນະ ເດືອນໜ້ານີ້ ເດືອນ 7 ນີ້ນະ ບ່າວໂມຍຈະໄປສົ່ງໃຫ້ເນາະ. ອັນນີ້ເປັນຄຳສັນຍາຂອງບ່າວໂມຍເນາະ ຖ້າວ່າລາວບໍ່ໄດ້ເມືອນະ ບ່າວໂມຍຊິໄປສົ່ງໃຫ້ເນາະ. ແຕ່ວ່າຄັນຜູ້ໃດມັກ ຫຼື ສົນໃຈສາວກຣຽບເນາະ ຢາກສະໜັບສະໜູນລາວເນາະ ກໍສາມາດທັກຫາບ່າວໂມຍໄດ້ເນາະ ບ່າວໂມຍຊິພາພີ່ນ້ອງໄປເອງເນາະ. ອັນນີ້ກໍຄືໜ້າຕາຂອງລາວເອງເນາະພີ່ນ້ອງ ສົດໆໄດ໋ພີ່ນ້ອງ ສົດໆຮ້ອນໆ. ມັກກະທັກເດີ ບາຍບາຍໜ້ອຍໜຶ່ງ ບາຍບາຍເນາະ ພໍ້ກັນຄລິບໃໝ່ເນາະ. ເຮົາໜ້າຈະໄດ້ພໍ້ກັນຄລິບໃໝ່ພີ່ນ້ອງ. ຄລິບນີ້ກະຈົບເທົ່ານີ້ແລ້ວເນາະພີ່ນ້ອງ. ກໍຝາກພີ່ນ້ອງທຸກຄົນທີ່ເຂົ້າມາເບິ່ງ ຝາກກົດຕິດຕາມເນາະ ຫຼືວ່າກົດໄລກົດແຊເປັນກຳລັງໃຈໃຫ້ບ່າວໂມຍແດ່ເດີ ເພາະວ່າກຳລັງເຮັດຄລິບໃໝ່ໆເນາະ ກຳລັງເປີດຊ່ອງໃໝ່ໆເນາະ. ກໍຖ້າສິ່ງໃດທີ່ບ່າວມຸ້ຍເວົ້າຜິດພາດປະການໃດ ກໍຂໍອະໄພໄປນຳເດີ ເພາະວ່າຍັງເຮັດບໍ່ຖືກຂັ້ນຕອນສ່ຳໃດເນາະ. ຖ້າຜູ້ໃດຮູ້ກໍສາມາດແນະນຳບ່າວມຸ້ຍໄດ້ເນາະ, ບ່າວມຸ້ຍຍິນດີໃຫ້ຄຳແນະ ໃຫ້ພີ່ນ້ອງບອກສອນເນາະ, ບ່າວມຸ້ຍບໍ່ຕິດອກ. ໂອເຄ ບາຍບາຍ.